ໃຫ້ເຫັນເຂົາກ່ອນຈັກໜ່ອຍ. ເຫັນໄດ້ຍິນບໍ່ເຂົາເວົ້ານະ? ບັດຕອນເຮັດວຽກລະບໍ່ຖ່າຍ. ຫັ້ນເດ້ ຖ່າຍແລ້ວນີ້ເດ້. ເຂົາວ່າ ແຈ້ງແດ່ເດີ ຈັກປີແລ້ວບໍ່ລົກກ້າໃຫ້ກູນະ. ໄປ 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 ມາສະບາຍດີນີ້ ແມ່ຊິເມືອແລ້ວນີ້. ເຮົາຍ່າງຂຶ້ນມັນກໍໄດ້ແລ້ວເອ ມັນໄດ້ສີ່ສາມມັດ ມາລາຍງານໂຕພ້ອມໄດ້ຈັກມັດ. ສະບາຍດີພີ່ນ້ອງ. ຮ້ອຍເທົ່າໃດ? ບາຍບາຍໄດ້ເອ ພ້າວນີ້ 140 ມື້ອື່ນບໍ່? ໄປຊະ ຢ້ານວ່າຢາກໃຫ້ລູກໄປຊື້ຂະໜົມ. ໄປໆ ຍ່າງຂຶ້ນໄປ ຢ່າເວົ້າຍາກ ໄປ ໄປໆ ຢ້ານວ່າຢາກລູກພວຍໄປຊື້ຂະໜົມຄ່ຳກັບຜູ້ ໄປ ຮະ ຫຼືວ່າຢາກໄດ້ມື້ອື່ນເປັນກ້ອນບໍ່? ແລ້ວແຕ່ວ່າເຮີ້ຍ. ໄປຊະ ເຈົ້າຂອງກໍມີແຕ່ເຮັດວຽກ ບໍ່ໄດ້ອັນຈ່າຍເງິນໃຫ້. ມື້ອື່ນຍັງໄດ້ເປັນກ້ອນເນາະ ພີ່ນ້ອງ. ອົດບໍ່ໄດ້ ກ້າກໍແຂງທົດໆຢູ່. ຄັນວ່ານັ້ນກໍຊິຖ່າຍຄລິບຊະ. ຊວນຂຶ້ນເອົາ ໃຜບໍ່ຂຶ້ນໄປຊິ. ກັບມາຄືເກົ່າ ເອວ່າມື້ອື່ນ ຈ້າງລົກກ້າພີ່ນ້ອງ ມື້ອື່ນຈະດຳຈ້າ. ນີ້ໆໆ ໄດ້ກ້າແລ້ວກໍດຳລຸຍເອງເລີຍພີ່ນ້ອງ. ມື້ອື່ນກໍໃຫ້ເຂົາລົກກ້າຫັ້ນເບິດຕັນ. ໂອ້ 200 ປາຍພຸ້ນ 200 ປາຍ ເພື່ອກ້າຕັນນີ້ໄດ້ຢູ່ດອກ 300 ປາຍເນາະ. ນີ້ແຫຼະນີ້ ມຶງຫວ່ານໄປແລ້ວໄດ້ຈັກມັດຊະ? ພີ່ນ້ອງ ມື້ແລກຊິຖ່າຍຄລິບມັນຈົບກ່ອນ. ລູກກໍຢ່າຄ່ຳລະ ໄປເອົາລົດບໍ່? ໄປ ໄປຊະ ເດ ອີ່ມົດລົງມາແລ້ວລັບ ໃຫ້ມັນປິດເອງມັນບໍ່? ກ້າເຮົາເດ້ຊະ ອວຍລົງນີ້ມັນກໍຢາກຂຶ້ນແຕ່ວ່າ ຫຼືມຶງຊິລົກຮອດ 150 ກໍແລ້ວແຕ່. ໄປ ໄປ. ຂີ່ລົດເອົາໄປລົດເຂົາດຽວປະ. ມຶງຊິຫວ່ານກ້າ ໄປເອົາຂຶ້ນໄປເອົາພູແລ້ວກໍຕິດຈັກປະໄວ້ ໄປ ໄປ ເອົາຂຶ້ນງົວນະ ຄັນພໍແລ້ວກໍພໍ. ຈູງມາລົງມາກິນຄູ່ມື້ ຄູ່ມື້ນີ້. ຊວນ ຊວນ ຊວນຂຶ້ນ ມັນຄ່ຳແລ້ວນະ ນ້ຳໃນນະ. ບໍ່ໄດ້ຈັບຄລິບແນວນີ້ແຫຼະພີ່ນ້ອງ ຄັນເຮັດວຽກນະບໍ່ໄດ້ຈັບ ເຮົາກໍຢ້ານວຽກເຮົາບໍ່ແລ້ວແດ່ ແລ້ວກໍບໍ່ໄດ້ຈັບ. ຄັນວ່າຊິອັນຕັ້ງຖ່າຍຄລິບນະກໍບໍ່ໄດ້ວຽກພີ່ນ້ອງ ບໍ່ໄດ້ອີ່ຫຼີນີ້ນະ ນີ້ເດ້ນີ້. ປີນີ້ນັ້ນບໍ່ຍາກ ບອກນ້ອງກະ ເຂດອັນ 2 ປີພີ່ນ້ອງ 2 ປີ FC ກໍຄືຊິເຫັນເນາະ ເຮົາຖ່າຍຄລິບ ນ້ອງບໍ່ໄດ້ລົກກ້ານຳ. ປີນີ້ນະບໍ່ໄດ້ຍາກ ບອກກະລົກໃຫ້ ເຮົາກະບໍ່ປາກ ເຫັນບໍ່ ເຮົາວ່າຈັກປີບໍ່ລົກກ້າໃຫ້ກູນະ ມັນກະບໍ່ປາກເດ້ ມັນກະບໍ່ປາກ ແທງເວົ້າແທງໃຈດຳມັນ. ກະຄືເວົ້າຫັ້ນແຫຼະພີ່ນ້ອງ ບໍ່ຢາກເວົ້າຫຼາຍ ເຮົາກະເນາະ ເວົ້າບໍ່ຫຼາຍກະກະແທກກັນ ແລ້ວກະຢ່າ ບອກເຂົາເຮັດກະເຮັດ ຄັນເຂົາບໍ່ເຮັດແລ້ວເຮົາກະປ່ອຍ ຄັນເຂົາເຮັດແລ້ວກະເຮັດ ຄັນເຂົາເຮັດເຮົາກະເຮັດນຳເຂົາ ຄັນເຂົາບໍ່ເຮັດນຳເຮົາ ເຮົາກະບໍ່ເຮັດນຳເຂົາ. ຄວາມຈິງເດ້ອັນນີ້ນະ ບໍ່ໄດ້ເວົ້າຫຼາຍ ມີແຕ່ສັງເກດເອົາໃນຄລິບໂລດວ່າ ເປັນແນວໃດແນວໃດ ກໍຄືຊິເຂົ້າໃຈຕາມນັ້ນໂລດ ບໍ່ຕ້ອງຖາມອີກ ບໍ່ຕ້ອງແປກອີກພີ່ນ້ອງ ບໍ່ຕ້ອງໃຫ້ອະທິບາຍຫຼາຍ. 2 ປີ ປີນີ້ກໍບໍ່ຄິດວ່າເຂົາຊິລົງໄປໃຫ້ລົກໃຫ້ໄດ້ ຫາກກໍບອກ ຫາກບອກຢູ່ຄູ່ປີ ບໍ່ແມ່ນບໍ່ບອກ ບອກຢູ່ຄູ່ປີ ປີໃດລົງກໍລົງ ປີໃດບໍ່ລົງກໍແລ້ວແຕ່ ກໍບໍ່ປາກ. ປີໃດເຂົາບໍ່ລົງກໍຕາມນັ້ນ ປີໃດລະເຂົາລົງກໍຕາມເຫັນ. ອັນນີ້ຄືຄວາມຈິງໂລດ. ໄປກ່ອນເດີພີ່ນ້ອງ ຕາຂຽວເປີດເພງ ສືບຕໍ່ພີ່ນ້ອງ. ລົກກ້າຂຶ້ນມາຕອນນີ້ 2 ທຸ່ມປາຍໆ ລູກກໍບໍ່ທັນໄດ້ນອນ. ມາຄົວໄກ່ໄວ້ມື້ອື່ນ ໄວ້ກິນມື້ອື່ນ. ຂອງກິນກໍຍັງຢູ່ດອກ ຊີ້ນແຫ້ງກໍຍັງຢູ່ ແຕ່ມັນບໍ່ພໍກິນດອກພີ່ນ້ອງ. ມາຄົວໄກ່ຕື່ມ ຈ້າງຄົນລົກກ້າດຳເອງ ມື້ນີ້ 200 ປາຍແລ້ວຍັງບໍ່ພໍ. ຊິຈ້າງອັນໃຫ້ມັນເບິດຕານັ້ນ ໃຫ້ມັນພໍດີກັບພາຍເລີຍ. ວັນຈັນກະບໍ່ໄດ້ດຳ ດຳແຕ່ມື້ອື່ນ ມື້ຮືກະບໍ່ໄດ້ດຳ ມື້ຮືວັນສິນ. ພັກກ້າກະສອງຄືນສາມຄືນໄປເລີຍ. ຕິດນັ້ນແຫຼະ ສອງຄືນສາມຄືນ ມັນຊິຫຍຸ້ງແລ້ວ ບໍ່ຢາກດຳແລ້ວບັດນີ້. ບໍ່ມີຄຳວ່າບໍ່ຢາກດຳ ຂ້ອຍນະ ຫຍຸ້ງຂ້ອຍກະດຳ ຄັນລື່ນໃຫ້ຂ້ອຍລົກກ້າ. ບໍ່ໄຫວດອກພີ່ນ້ອງ ຈ້າງກະ ງົບປະມານ ລົກກ້າຫຼາຍໆ ແລ້ວກະດຳເອງ ຄ່ອຍດຳໄປ. ສະເພາະກ້າມື້ນີ້ກະອີ່ຫຼັບກະ 210,000 ໄປດາ ເອື້ອຍເອກະ 90 300,000 ລະ. ບັກດຽວອີກກະ ບັກດຽວກະ 30 ບັກພົນກະ 30 ເຂົາໄດ້ຜູ້ລະ 10 ປາຍມັດ 20 ມັດ. ບັກພົນນະ 16 ບັກດຽວນະ 17 16 ກະ 10 15 16 ພັນແລ້ວ ແຕ່ຕົ້ນມັນກະມັດ 1,500 ປາຍມັນອີກກະ 10 ກະ 25 ໄດ້ຜູ້ລະ 25 ພັນກັບບັກດຽວ ກະ 50 ພັນນະເດ້. ສະເພາະກ້າໄດ໋ນີ້ ມັດ 1,500 ກີບ ປະມານມັດລະບາດໄດ້ບໍ່ເຮີ້ຍ? ບາດ ບໍ່ຈັກແລ້ວ ແຖວໆນີ້ແຫຼະ ບາດສອງບາດນີ້ແຫຼະ ຄັນຊິຮອດ. ເພາະວ່າ 100 ບາດກໍ 60 ພັນ ມັດ ປະມານມັດລະ 2 ບາດໄດ້ບໍ່? ແຖວໆນີ້ແຫຼະ 2 ບາດນີ້ແຫຼະ. ໂອ້ ໄກ່ ມີແຕ່ຄົນບົວ ແຖມຈ່ອຍພ້ອມບໍ່ຈ່ອຍ? ຄືຜູ້ເຈົ້າຄັກເນາະ. ລົງນາມື້ແລກເພິ່ນໃຫ້ກິນຕົ້ມໄກ່ ພີ່ນ້ອງຈັ່ງດຳນາໄວ. ຄືຊິກິນອັນຕົ້ມຊ້າງກັບຜົວຂ້ອຍນີ້ຄືເກົ່າ. ກໍເລີຍຊິຖ່າຍຄລິບໃຫ້ມັນຈົບ ອັບເດດລ່າສຸດພີ່ນ້ອງ. ໂຕນັ້ນກໍຖ່າຍຄລິບແລ້ວ ເນັດຊ້າ ລົງບໍ່ໄດ້. ໃນຊ່ວງທີ່ເຮັດວຽກກັບນັ້ນນີ້ແຫຼະພີ່ນ້ອງ ບໍ່ໄດ້ຄ່ອຍຊິຖ່າຍຄລິບ. ເຮົາຊິດູດນ້ຳດຳເດີພີ່ນ້ອງເດີ ຝົນບໍ່ຕົກ ເບິ່ງດູອີ່ເກີ້ງ. ເຮົາຊິດູດນ້ຳດຳນາ ທັງນ້ຳມັນໄຖນາ ທັງນ້ຳມັນດູດນ້ຳອີກພີ່ນ້ອງ. ຈະໄປຈ້າງຄົນອີກ ພໍດີຕອຍ ເສັດບັກກຸງດຸຍ. ເອົາ ຕາມມາ ຕາມມາ. ເຮີ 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 ໂອ້ຍ ຊາມມາເຂົ້າຂ້ອຍໂຕນີ້ບໍ່ໄດ້ ເອົາ ສອງໂຕນີ້ນ້ອຍໜຶ່ງເດີພີ່ນ້ອງ. ນ້ອງມັນວ່າຊິເອົາປ້າມາລົກກ້ານຳ ຄັນເຂົາຊິມາ ເລີຍຄົວໄກ່ໄວ້. ຄັນເຂົາບໍ່ມາກໍຄົວໄວ້ກິນເອງ. ໃສ່ຊາມນີ້ບໍ່? ເອີ ໃສ່ຊາມຫັ້ນແຫຼະ ຊາມໂຕນີ້ ຊາມໝາເຂົ້າຂ້ອຍ. ກໍບໍ່ຮູ້ວ່າຕິດລິຂະສິດຫຼືບໍ່ເດີ ໂຕນີ້ຕິດແດງຫຼືບໍ່ ໄກ່ສັດນ້ອຍ. ຄືຝົນຊິຕົກ ແຕ່ກໍບໍ່ຕົກພີ່ນ້ອງ ແຕ່ເຮົາກໍດຳໄປໃຫ້ມັນແລ້ວຝົນ ໃຫ້ມັນແລ້ວພາຍ. ອັນຄັນຝົນຕົກມາກໍມັນເຫຼືອໄຮ່ນາ ແລ້ວກໍຍັງເຫຼືອໄຮ່ນາ 10 ໄຮ່ນີ້ ແຖວຕາກ້າຕາມຸງນະກໍຊິດຳໄປເບິດ. ໄຮ່ນາໄຮ່ນ້ອຍແຖວນັ້ນນະ ບໍ່ທັນເຫັນມັນບໍ່ຈ່ອຍຄົວໄກ່ປານໃດພີ່ນ້ອງ ເພາະວ່າຢ້ານມັນຊ່ອງເຮົາຕິດແດງເນາະ. ເບິ່ງອີ່ເກີ້ງຖ້າລົມເຮົາໄປນຳ ເຮົາລົມໄປພ້ອມ. ມື້ອື່ນຊິຕື່ນແຕ່ເດິກອີກພີ່ນ້ອງ ກ້າບໍ່ທັນຕັດຫາງນີ້ ຜົວກໍນາກໍບໍ່ທັນໄຖໄວ້. ແຕ່ເກົ່າຍັງໄດ້ໄຖນາໄວ້ ຕື່ນມາແລ້ວຄາດເອົາ ກໍຍັງສວຍເພິ່ນໄດ້ດຳ. ມື້ອື່ນນີ້ 8 ໂມງ ຈັກເມຍໄດ້ດຳນາຫຼືບໍ່? ເມຍກໍຊິລຸກແຕ່ເດິກໄປຫາຕັດຫາງກົມຫາງກ້າ ຊິໄປຊ່ອຍຜົວຫັ້ນແຫຼະ ຈັກຊິຊ່ອຍຫຍັງແດ່ລະໄດ້. ຄືວ່າການ ຄັນນັ້ນດຳນາແຫຼະ ບໍ່ໄດ້ພໍການກໍການ ຄືວ່າ. ນ້ອງລົກກ້າໃຫ້ມື້ນີ້ ມັນໄດ້ 140 ມັດ ພໍດີ 210,000. ເອື້ອຍເອໄດ້ 60 ມັດ ລາວກໍໄດ້ 60 ມັດ ຜູ້ໃດເອກະ ຄັນແມ່ນກ້າງ່າຍລາວກໍຊິຮອດ ຄັນແມ່ນດູດນ້ຳແຕ່ເຊົ້ານີ້ກໍຮອດ 100 ຢູ່ບໍ່ຈັກ. ຕອນເຊົ້ານະກ້າບໍ່ມີນ້ຳ ຊຸມເພິ່ນລົກມັນຍາກ ມັນຫຍ້າແດ່. ຕອນແລງນີ້ນານນວນກັນໄປ. ຕອນເຊົ້ານະຫຼຸບ ເຮົາກໍຢາກໄປຫາເຫັດໃຫ້ເຖົ້າແມ່ແດ່ ເຖົ້າແມ່ກໍຢາກກິນເຫັດ ແລ້ວກໍໄປຫາເຫັດໃຫ້ອີ່ແມ່ ໃຫ້ເຂົາລົກກ້າຖ້າ. ລົ້ມໄກ່ສອງໂຕພີ່ນ້ອງ ດຳນາວັນແລກ ວ່າຊິປັກກົກແຫກຊື່ໆໃດ໋. ອີ່ພໍ່ວ່າປັກກົກແຫກຊະມາ ລົກກ້າຫຼາຍແທ້ວ່າຊັ້ນ. ປັກກົກແຫກພີ່ນ້ອງ ບ່າວຈ້ອຍກໍບໍ່ໄດ້ນຸ່ງຮອດເສື້ອ. ຂົ້ວໄກ່ສອງໂຕ ຄ້າງໝໍ້ຕົ້ມເລີຍເນາະເຮີ້ຍເນາະ ມັນຢາກຄາວກໍຄາວເນາະ. ຫຼືຖ້າຂົ້ວເອົາຈັ່ງຕົ້ມບໍ່? ຕົ້ມນັ້ນແຫຼະ. ເອົາກະດູກມັນມາພັກໃຫ້ຂ້ອຍກ່ອນ ຂ້ອຍຊິຂົ້ວ ແລ້ວຂ້ອຍຊິໄປເອົາຂ່າມາໃສ່ ຂ່າຫົວສີໄຄບໍ່ທັນໄດ້ເອົາຂຶ້ນມາ. ອັນນີ້ແຫຼະພີ່ນ້ອງ ຊີວິດກະ ຈັ່ງວ່າວ່າງແຮງເລີຍ ຈັ່ງໄດ້ມາຈັບກ້ອງນີ້ ຄັນສ່ຳໃດສ່ຳໜຶ່ງນີ້ກໍບໍ່ໄດ້ມາຈັບເດ້ພີ່ນ້ອງ. ມົວນຳຕັ້ງແຕ່ເຮັດວຽກຫັ້ນແຫຼະ. ອັນນີ້ກໍໄຟໂຄມເດ້ນີ້. ນ້ຳກໍບໍ່ທັນເອົາລົງມື້ນີ້. ບ່າວຈ້ອຍກໍແລ່ນໄປເອົານ້ຳເອົາໃນມື້ນີ້ ແລ່ນໜ້າແລ່ນຫຼັງ ຜົວຂ້ອຍກໍບໍ່ຈັກກະບາບເດ້ພີ່ນ້ອງເອີຍ. ມື້ອື່ນອີກ ພວກລົກກ້າ ເພາະວ່າຢາກໃຫ້ຈ້າງອີກ ຈ້າງໃນໃສ ວ່າຊິເອົາເງິນມາແຕ່ໃສ ພັດແຖມບ່າວຈ້ອຍຜູ້ດຽວອີກ ພັດນ້ຳດູດ ນາກໍບໍ່ໄດ້ໄຖວ່າຈັກໄຮ່. ເຮົາກໍຄ່ອຍດຳໄປພີ່ນ້ອງ ເຮັດໄປຊັ້ນແຫຼະ. ຄັນຊິຖ້າດຳພ້ອມໝູ່ໂຕພັດບໍ່ຫຼາຍຄົນ. ມັນກໍບໍ່ໄດ້ດຳຄືໝູ່. ແຕ່ຝົນຕົກຍາມໃດກໍໄດ້ດຳ. ໝູ່ພັດເຮັດຍາມໃດກໍເຮັດໂລດໄດ້ ຝົນຕົກແລ້ວໄດ້ເຮັດໂລດ ເຈົ້າພັດ ຖ້າແຕ່ວັນເສົາວັນອາທິດ. ຖ້າແຕ່ວັນເສົາວັນອາທິດ. ຄັນຊິຖ້າໄປຖ້າດຳທິດເສົາທິດໜ້າພັດ ປາດໂທ້ ເຫິງໂພດ. ຖ້າບໍ່ໄຫວ ກ້າກໍພໍດຳ ກ້າກໍຊິແກ່ໄປອີກ. ກໍເລີຍຕັດສິນໃຈປຸບປັບພີ່ນ້ອງ ໄປດຳນາຂອງເຂົາຢູ່ດີໆ ໂງ່ມາລົກກ້າຕົວເອງ ງົງເລີຍ ເຮົາກໍຍັງງົງ. ປານນັ້ນວ່າຍັງເຫິງ ຍັງເຫິງ. ເຮົາບອກແລ້ວວ່າຢ່າເຊື່ອພີ່ນ້ອງ ເບິ່ງໄປຕາມສະພາບຄວາມຈິງ. ແຕ່ວ່າວັນຈັນນີ້ 1,000,000% ບໍ່ໄດ້ດຳ ເປັນວັນພະພີ່ນ້ອງ ເຮົາຢຸດ ເຮົາຢຸດດຳທຸກໆວັນພະ. ລົກກ້າໄດ້ບັກຫຼາຍແລ້ວພັດດຳມື້ດຽວພັດຢຸດ. ມື້ອື່ນນີ້ກໍເບິດຢູ່ດອກ ປະມານ 100 ປາຍນະ ດຳມື້ອື່ນນະ. ຄັນໄດ້ກ້າແລ້ວແມ່ນບໍ່ຢ້ານເລີຍນະພີ່ນ້ອງ ຢາກແຮມໄວ້ຈັກທິດໜຶ່ງເຮົາກໍບໍ່ຢ້ານ. ຄະແນນກ້າລຸກ ກ້າມີເປັນມັດແລ້ວແມ່ນບໍ່ຫ່ວງຫຍັງເລີຍນະ ບໍ່ໄດ້ຄິດຫ່ວງຫຍັງອີກ. ມື້ວັນຄານນະ ບ່າວຈ້ອຍໄປວຽກກໍຍັງຊິ ຄັນເພິ່ນບໍ່ໄດ້ມາຄາດມາໄຖໃຫ້ ກໍຍັງຊິໂທຫາຄົນມາຄາດມາໄຖໃຫ້ ຈ້າງເຂົາຄາດໄຖໃຫ້ ເຮົາກໍຊິດຳຜູ້ດຽວເຮົາ. ເຮັດໄປຊັ້ນແຫຼະພີ່ນ້ອງ. ໂອ້ ຍຸງຫຼາຍອີ່ຫຼີ ໄປກ່ອນເດີພີ່ນ້ອງເດີ ຫາເຮັດອັນນີ້ກ່ອນ ໄປກ່ອນ ໄປກ່ອນ.